ທ່ານນາຍົກລັດຖະມົນຕີຊີ້ແຈງຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກ່ຽວກັບບັນຫາທາງດ້ານເສດຖະກິດ, ສັງຄົມ, ງົບປະມານ, ເງິນຕາ ແລະ ບັນຫາເຄັ່ງຮ້ອນທາງດ້ານເສດຖະກິດ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຊີ້ແຈງຕໍ່ສະມາຊິກສະພາແຫ່ງຊາດ ກ່ຽວກັບວຽກງານຂອງລັດຖະບານ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ ໄລຍະ 6 ເດືອນຕົ້ນປີ 2025 ແລະ ທິດທາງແຜນວຽກຈຸດສຸມໃນ 6 ເດືອນທ້າຍປີ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ໂດຍສະເພາະອະທິບາຍເພີ່ມເຕີມຫົກຂໍ້ຊັກຖາມ ເພື່ອໃຫ້ສຳເລັດຕາມທິດທາງຄາດໝາຍທີ່ໄດ້ຮັບຮອງ, ເຊິ່ງລັດຖະບານຈະຮີບຮ້ອນຫັນເປັນແຜນວຽກ, ແຜນງານ ແລະ ໂຄງການລະອຽດ, ແບ່ງຄວາມຮັບຜິດຊອບໃຫ້ບັນດາຂະແໜງການທັງສູນກາງ ແລະ ທ້ອງຖິ່ນໃຫ້ລະອຽດ, ຈັດສັນງົບປະມານໃນການປະຕິບັດຢ່າງເໝາະສົມ ແລະ ທັນການ, ທັງກຳນົດຄາດໝາຍປະຕິບັດໃຫ້ສຳເລັດຢ່າງຊັດເຈນ, ແຕ່ງຕັ້ງຄະນະຮັບຜິດຊອບສະເພາະ ໂດຍມອບໃຫ້ບັນດາທ່ານຮອງນາຍົກລັດຖະມົນຕີທີ່ຊີ້ນຳແຕ່ລະຂົງເຂດວຽກງານເປັນຫົວໜ້າ ເພື່ອຕິດຕາມວຽກງານທີ່ເຄັ່ງຮ້ອນ, ເລັ່ງດ່ວນ ແລະ ວຽກງານທີ່ຕິດພັນກັບຄວາມຮັບຜິດຊອບຂອງຫຼາຍຂະແໜງການ ເພື່ອແກ້ໄຂໃຫ້ທັນການ, ປະຕິບັດກົນໄກການແບ່ງຂັ້ນ, ແບ່ງຄວາມຮັບຜິດຊອບໃຫ້ຈະແຈ້ງ, ກົນໄກປະສານງານລະຫວ່າງກະຊວງ, ອົງການ ແລະ ທ້ອງຖິ່ນໃຫ້ລະອຽດແໜ້ນແຟ້ນ, ເພີ່ມຄວາມເປັນເຈົ້າການ, ເປັນເຈົ້າຂອງວຽກ ແລະ ຄວາມຮັບຜິດຊອບໃຫ້ການຈັດຕັ້ງປະຕິບັດວຽກງານໃຫ້ສູງຂຶ້ນ, ພ້ອມທັງປະຕິບັດມາດຕະການຢ່າງເຂັ້ມງວດ, ເດັດຂາດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ສຸມໃສ່ຊຸກຍູ້ຕິດຕາມກວດກາ, ປະເມີນການປະຕິບັດວຽກງານຈຸດສຸມ ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ. ກ່ອນອື່ນໝົດແມ່ນຕ້ອງສືບຕໍ່ສຸມໃສ່ແກ້ໄຂເງິນເຟີ້ ແລະ ອັດຕາແລກປ່ຽນເງິນຕາຕ່າງປະເທດໃຫ້ມີຄວາມສະຖຽນ ແລະ ສູ້ຊົນໃຫ້ໝົດປີ 2025 ໃຫ້ເງິນເຟີ້ຫຼຸດລົງມາເປັນໜຶ່ງຕົວເລກ. ອັນນີ້ກໍເປັນວຽກງານທີ່ທ້າທາຍສົມຄວນ. ສອງ ແມ່ນຍູ້ແຮງການຜະລິດພາຍໃນ ເພື່ອຊົມໃຊ້ພາຍໃນ ແລະ ສົ່ງອອກໃຫ້ຫຼາຍ ແລະ ແຂງແຮງກວ່າເກົ່າ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ການຮົ່ວໄຫຼເງິນຕາອອກຕ່າງປະເທດ. ເພາະວ່າປັດຈຸບັນນີ້ ການນຳເຂົ້າສິນຄ້າໃນແຕ່ລະເດືອນນີ້ກະຖືວ່າຕ້ອງໄດ້ໃຊ້ເງິນຕາຫຼາຍພໍສົມຄວນເນາະ ເກືອບຮອດ 550 ລ້ານໂດລາສະຫະລັດຕໍ່ເດືອນ. ສະນັ້ນ ຄັນເຮົາບໍ່ແກ້ໄຂການນຳເຂົ້ານີ້ ເຮົາຫາເງິນຕາມາໄດ້ຫຼາຍເທົ່າໃດກໍເປັນຍັງຈ່າຍຫຼາຍຢູ່ເນາະ. ແຕ່ວ່າຄິດວ່າທະນາຄານກໍໄດ້ລາຍງານແລ້ວວ່າ ດຽວນີ້ສະພາບການດຸນຊຳລະຂອງພວກເຮົານີ້ ເຫັນວ່າມີທ່າອ່ຽງດີຂຶ້ນຫຼາຍ ຈາກການຂາດດຸນຊຳລະໃນເມື່ອກ່ອນ ປັດຈຸບັນນີ້ກໍມີການເກີນດຸນຊຳລະໃນແຕ່ລະເດືອນ 100 ກວ່າລ້ານໂດລາສະຫະລັດ. ອັນນີ້ເປັນສັນຍານທີ່ດີແຫຼະ. ອັນທີສາມແມ່ນນຳໃຊ້ມາດຕະການຕ່າງໆເນາະ ເພື່ອເພີ່ມຄັງສຳຮອງເງິນຕາຕ່າງປະເທດໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນຄວາມກົດດັນທາງດ້ານອັດຕາແລກປ່ຽນ ແລະ ເງິນເຟີ້ ແລະ ຄັງສະສົມແຫ່ງຊາດໃຫ້ເພີ່ມຂຶ້ນຕື່ມ. ຫຼຸດຄວາມແຕກໂຕນທີ່ບໍ່ສົມເຫດສົມຜົນລະຫວ່າງລາຄາຊື້ ແລະ ລາຄາຂາຍຂອງພໍ່ຄ້າຄົນກາງ. ພ້ອມກັນນັ້ນ ຈະໄດ້ທົບທວນຄືນລາຄາໄຟຟ້າ ສຳລັບກຸ່ມເປົ້າໝາຍຄົວເຮືອນທີ່ມີລາຍຮັບຕ່ຳ ແນໃສ່ແກ້ໄຂບັນຫາຄ່າຄອງຊີບຂອງປະຊາຊົນ ແລະ ພະນັກງານລັດຖະກອນ, ທະຫານ, ຕຳຫຼວດເນາະ ໃຫ້ດີຂຶ້ນ. ຄິດວ່າທາງກະຊວງອຸດສາຫະກຳການຄ້າໄດ້ຊີ້ແຈງແລ້ວເລື່ອງລາຄາໄຟເນາະ ໝາຍວ່າ 25 ເມກາວັດລົງມາແລ້ວບໍ່ໄດ້ເສຍຄ່າເນາະ ມີແຕ່ເກີນນັ້ນ. ພ້ອມນີ້, ທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ໃນນາມປະທານກອງປະຊຸມ ໄດ້ສັງລວມການປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ຕໍ່ກັບບົດລາຍງານຂອງລັດຖະບານ. ໂດຍລວມແລ້ວເຫັນວ່າບັນດາທ່ານສະມາຊິກສະພາແຫ່ງຊາດໄດ້ສຸມສະຕິປັນຍາ ລົງເລິກຄົ້ນຄວ້າ, ວິເຄາະ, ວິໄຈ ແລະ ປະກອບຄຳຄິດຄຳເຫັນໃສ່ກັບຜົນການຈັດຕັ້ງປະຕິບັດແຜນພັດທະນາດ້ວຍຄວາມຮັບຜິດຊອບສູງ, ມີບັນຍາກາດທີ່ຟົດຟື້ນ, ມີຈຸດສຸມ, ສາມາດເຫັນໄດ້ເຖິງບັນຫາ ແລະ ສະເໜີໃຫ້ລັດຖະບານນຳໄປປັບປຸງແກ້ໄຂໃຫ້ຖືກຕ້ອງສອດຄ່ອງກັບກົດໝາຍ, ມະຕິຂອງສະພາແຫ່ງຊາດ ແລະ ສະພາບເງື່ອນໄຂຄວາມເປັນຈິງຂອງປະເທດ, ສືບຕໍ່ແກ້ໄຂບັນຫາພົບຄວາມຫຍຸ້ງຍາກ, ເປັນຕົ້ນກໍແມ່ນການເຕີບໂຕຂອງບາງຂະແໜງການເສດຖະກິດ, ການປະຕິບັດລາຍຈ່າຍງົບປະມານ, ການປະຕິບັດນະໂຍບາຍການຜະລິດສິນຄ້າທົດແທນການນຳເຂົ້າ ຍັງບໍ່ທັນເປັນຂະບວນການທີ່ແຂງແຮງ. ຄາດໝາຍສູ້ຊົນຈຳນວນໜຶ່ງໃນຂົງເຂດວັດທະນະທຳສັງຄົມ ແລະ ການລຶບລ້າງຄວາມທຸກຍາກ ບໍ່ສາມາດບັນລຸໄດ້ຕາມແຜນການ, ໂດຍສະເພາະແມ່ນໃຫ້ສູ້ຊົນສຸມໃສ່ການແກ້ໄຂບັນຫາທີ່ເຄັ່ງຮ້ອນ ແລະ ການແກ້ໄຂຄວາມທຸກຍາກ ເ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງທີ່ດີຂຶ້ນເປັນກ້າວໆ, ແນໃສ່ເພື່ອເຮັດໃຫ້ການປະຕິບັດທິດທາງແຜນການບັນລຸຕາມຄາດໝາຍທີ່ໄດ້ຮັບຮອງໃຫ້ປາກົດຜົນເປັນຈິງ.